ຳລັງຈະພາກັນເດີນທາງໄປຢ້ຽມບ້ານໝ່ອມວືລີ ຢູ່ທີ່ບ້ານຮ່ອງທູ ເມືອງງາ ແຂວງອຸດົມໄຊ. ລົດສາຍເໜືອ ຈະເດີນທາງດ້ວຍລົດຕູ້. ນີ້ຄືລົດສາຍເໜືອຢູ່ບ້ານດອນ ບ້ານດອນຈອດ ສະຖານີລົດໂດຍສານອຸດົມໄຊ. ລົດທີ່ຈະພາເດີນທາງ. ຢູ່ບ້ານດອນຈອກ ງຽບເຫງົາໃນຊ່ວງນີ້ ຈະມີການກວດຂັນ ເພາະວ່ານີ້ແມ່ນປ້າຍໂດຍສານ ນີ້ແມ່ນບ່ອນຊື້ຕົ໋ວ ຄືຊື້ປີ້ ຫ້ອງພັກຜູ້ໂດຍສານ. ກ່ອນຈະຂຶ້ນລົດກໍມີການເຊັກຄັກແນ່. ນີ້ ທາງໜ້າ ດ້ານໜ້າແມ່ນທາງລົດໄຟບ້ານດອນຈອກ. ຂົວຂ້າມແມ່ນ້ຳອູ ແມ່ນ້ຳປາກອູ. ດ້ານຊ້າຍມືແມ່ນເຂື່ອນໄຟຟ້າແມ່ນ້ຳອູ. ເບິ່ງບັນຍາກາດທັງໝົດ ທຳມະຊາດບ້ານເຮືອນຂອງຊາວເມືອງ. ເຊິ່ງໃນຂະນະນີ້ຢູ່ໃນເມືອງປາກອູ ແຂວງຫຼວງພະບາງ. ຕໍ່ໄປກໍຈະເປັນເມືອງນ້ຳບາກ ຕໍ່ໄປກໍຈະເປັນວຽງ. ເບິ່ງທຳມະຊາດອັນສວຍງາມ ຊຶ່ງເລາະລຽບຝັ່ງແມ່ນ້ຳອູ. ເຮົາຈະຮອດທີ່ພັກສັນເຂົ້າ. ນີ້ກຳລັງຈະພາກັນລົງພັກທ່ຽງສັນເພນ. ຫຼັງຈາກສັນເພນແລ້ວກໍເດີນທາງຕໍ່. ນີ້ເຖິງຈຸດມຸ່ງໝາຍທີ່ເຮົາຈະເຂົ້າໄປແລ້ວເນາະ. ນີ້ເປັນຮອດທາງແວ່ເຂົ້າເມືອງງາ ຊຶ່ງຕົງໄປຈະໄປແຂວງອຸດົມໄຊ ຈະແວະທາງຂວາມືນີ້ເນາະ ເປັນທາງສຳແພງ ຈະເຂົ້າໄປເບິ່ງເມືອງງາ ຫຼືວ່າໄປບ້ານ ຂອງທູ ຈະເປັນທາງແດງເຂົ້າໄປ ຊຶ່ງໃນແຄມທາງຈະມີການ ນີ້ແມ່ນຈຸດມຸ່ງໝາຍ ນີ້ແມ່ນບ້ານຮ່ອງທໍ ບ້ານໝ່ອມວືລີ ຮອດຈຸດມຸ່ງ